ທ່ານຜູ້ຊົມ ເຮົາກໍມາຮອດບ່ອນທີ່ເຮົາມາເບິ່ງນ້ຳຫ້ວຍແລ້ວ. ມາທຸກຄົນ ເບິ່ງເລີຍ. ມາເລີຍ ມາເລີຍທຸກຄົນ ເບິ່ງທຸກຄົນ. ໂອ້ ໂຄດໃຫຍ່ຄັບເພື່ອນໆ ເບິ່ງເດີຄັບ. ສະບາຍດີທຸກຄົນ ມື້ນີ້ເຮົາຊິພາທຸກຄົນໄປເບິ່ງນ້ຳຫ້ວຍຢູ່ບ້ານເຮົາເນາະ. ມື້ນີ້ທຸກຄົນ ໂອ້ ຝົນຕົກປະມານສອງມື້ສາມມື້ເນາະ ວ່າມັນຊິເປັນຈັ່ງໃດເນາະ ຢູ່ຫ້ວຍຢູ່ບ້ານເຮົານີ້ເນາະທຸກຄົນ. ມາ ເຮົາພາໄປເບິ່ງເລີຍທຸກຄົນ. ຕອນນີ້ຂ້ອຍກຳລັງອອກຈາກໝູ່ບ້ານເຮົານີ້ໄປເນາະທຸກຄົນ. ອາດຈະມີສຽງລົບກວນໜ້ອຍໜຶ່ງ ກໍໄປກັນເລີຍ. ທ່ານຜູ້ຊົມ ຕອນນີ້ເຮົາຢາກມາຮອດຢູ່ເຄິ່ງທາງແລ້ວເນາະ. ຕອນນີ້ເຮົາຊິຂີ່ນີ້ໄປເນາະ ມາຈາກທຳມະຊາດນີ້ເນາະ. ເຮົາຊິຂີ່ລະບິນໄປເລີຍເນາະທຸກຄົນ. ເຮົາຊິຂີ່ໄປແບບນີ້ເນາະ ໄປເລີຍ. ມັນຊິຮອດບໍ່ຮອດ ບໍ່ ບໍ່ ຂອງເດັກນ້ອຍເນາະທຸກຄົນ. ໄປ ເຮົາເຮັດດຽວນີ້ເນາະ ເຮົາຊິຍ່າງໄປເດີທຸກຄົນ. ນີ້ເອົາໄປກ່ອນ ໄປນີ້ລະ ໂອເຄ ໄປ ໄປຕໍ່ເລີຍ. ໂອເຄທ່ານຜູ້ຊົມ ຕອນນີ້ເຮົາກໍມາຮອດ ບໍ່ແມ່ນນ້ຳຫ້ວຍໃຫຍ່ເນາະ ແຕ່ນ້ຳຫ້ວຍເດັກ. ມາເບິ່ງທຸກຄົນ ເບິ່ງ ໂອ້ໂຫ ນ້ຳຫ້ວຍເດັກກໍໃຫຍ່ ໃຫຍ່ປະມານນີ້ເດີທຸກຄົນ ເບິ່ງແມ. ໂອ້ໂຫ ໂອເຄ ເຮົາຊິຍ່າງໄປຮອດ ເຮົາຊິຍ່າງໄປເລີຍເນາະ ຍ່າງໄປຮອດເບິ່ງນ້ຳຫ້ວຍໃຫຍ່ເລີຍ. ໄປ let's go ມາເລີຍທຸກຄົນ ຍ່າງໄປແບບນີ້ເນາະ. ນີ້ ໃຫຍ່ແນ່ມັນຊິຮອດແລ້ວທຸກຄົນ ເອົາເລີຍ. ໂອ້ ເກືອບລົ້ມເລີຍທຸກຄົນ. ທ່ານຜູ້ຊົມ ເຮົາກໍມາຮອດບ່ອນທີ່ເຮົາມາເບິ່ງນ້ຳຫ້ວຍແລ້ວ. ມາທຸກຄົນ ເບິ່ງເລີຍ. ມາເລີຍ ມາເລີຍທຸກຄົນ ເບິ່ງທຸກຄົນ. ໂອ້ ໂຄດໃຫຍ່ຄັບເພື່ອນໆ ເບິ່ງເດີຄັບ. ຜົມວ່າແມ່ນ້ຳອູຂອງເຮົາໜ້າຈະໃຫຍ່ຂຶ້ນມາແລ້ວຄັບຜົມ. ດູດິທຸກຄົນ ໂຄດໃຫຍ່ຄັບເພື່ອນໆ. ເຮົາຊິຖ້າໃຫ້ມັນນ້ຳແຫ້ງກ່ອນທຸກຄົນ ແລ້ວເຮົາຊິມາຫວ່ານແຫອີກຄັ້ງທີສອງ EP ທີສອງເນາະທຸກຄົນ. ຖ້າຢາກໃຫ້ເຮົາມາຫວ່ານແຫຄັ້ງທີສອງ ຢ່າລືມກົດໄລກົດຕິດຕາມໃຫ້ເຮົາເດີທຸກຄົນ. ຈຳໄດ້ບໍ່ນີ້ ຫັ້ນນະ ຢູ່ບ່ອນຫັ້ນທຸກຄົນ ເຮົາມາຕັກປາຢູ່ແຖວຫັ້ນ ເບິ່ງ. ແລ້ວເຮົາເວົ້າວ່າ ຝັ່ງນັ້ນຝັ່ງໄທ ແລ້ວຝັ່ງນີ້ຝັ່ງລາວ ມັນຈື່ໄດ້ບໍ່? ເຮົາຊິຂຶ້ນໃຫ້ເບິ່ງນີ້ ຄັນຈື່ບໍ່ໄດ້. ໂອເຄ ເບິ່ງທຸກຄົນ ເຮົາວ່າໜ້າຈະ ປາໜ້າຈະຂຶ້ນມາຫຼາຍເນາະ ຈັງຫວະນີ້ທຸກຄົນ. ຄັນນ້ຳນີ້ຫຼຸດລົງ ເຮົາຊິມາຫວ່ານແຫກັນເລີຍທຸກຄົນ ວ່າມັນຊິເປັນຈັ່ງໃດລະ ຊິໄຫຼຫຼືບໍ່ໄຫຼເນາະທຸກຄົນ. EP ທີສອງເລີຍເນາະທຸກຄົນ ເຮົາຊິມາຫວ່ານແຫແຖວນີ້ເລີຍ ຄັນນ້ຳນີ້ແຫ້ງເນາະທຸກຄົນ. ເບິ່ງ ໂອ້ ໂຄດໃຫຍ່ເວີຍ ປີນີ້ແລ້ວເນາະ ໂຄດໃຫຍ່ ບໍ່ແມ່ນສອງສາມປີແລ້ວມັນບໍ່ໃຫຍ່ຫັ້ນ. ນ້ຳອູເຮົາທຸກຄົນ ເບິ່ງແມ ໂຄດໃຫຍ່ເລີຍ. ເບິ່ງທຸກຄົນ ໂອເຄ ຄລິບນີ້ກໍຈະຈົບພຽງເທົ່ານີ້ເນາະທຸກຄົນ. ເຮົາມາເບິ່ງນ້ຳແບບນີ້ເນາະ ເຮົາຊິມາເບິ່ງນ້ຳແບບນີ້ໃຫ້ມັນຫຼຸດກ່ອນ ແລ້ວເຮົາຊິມາຫວ່ານແຫກັນຄັ້ງທີສອງ EP ທີສອງເນາະ ວ່າມັນຊິໄດ້ຫຼືບໍ່ໄດ້ທຸກຄົນ. ໂອເຄ ຖ້າເປັນຍັງໄງຢ່າລືມກົດໄລໃຫ້ເຮົາ ກົດຕິດຕາມໃຫ້ເຮົາເດີທຸກຄົນ. ໂອເຄ ສຳລັບຄລິບນີ້ລາໄປກ່ອນ ບໍ່ມີຫຍັງຫຼາຍ ເຈີກັນໃນຄລິບໜ້າ ແລ້ວຊິຫວ່ານແຫຢູ່ນີ້ເນາະ ຄັ້ງທີສອງເນາະທຸກຄົນ. ລໍໃຫ້ນ້ຳນີ້ຫຼຸດລົງກ່ອນ ໂອເຄ ລໍຕິດຕາມໄດ້ເລີຍທຸກຄົນ. ບາຍ ໄປແລ້ວ.